ການໂພສຢ່າງສະໝ່ຳສະເໝີເນາະ. ເອົາ EP ນີ້ເປັນ EP ທີ 3 ເດີ ໃນຫົວຂໍ້ທີ່ວ່າ ຢາກເປັນຄຣີເອເຕີຍອດນິຍົມເນາະ ໂພສຢ່າງສະໝ່ຳສະເໝີ ແລະ ຄຸນປະໂຫຍດຂອງການໂພສຢ່າງສະໝ່ຳສະເໝີ. ໜຶ່ງ ໂພສໃນເວລາຕາມຕາຕະລາງທີ່ກຳນົດໄວ້. ອັນນີ້ນີ້ແມ່ນເຮົາກຳນົດເວລາເອງເຮົາແລ້ວ ເຮົາເຮັດຄລິບມາຮຽບຮ້ອຍ ເຮັດຄອນເທັນມາແລ້ວເນາະ ເຮົາຕ້ອງວາງແຜນຕາຕະລາງເນາະ ທີ່ກຳນົດໄວ້ເນາະ. ກຳນົດໄວ້ກ່ອນວ່າເຮົາຈະໂພສເວລາໃດ. ຍົກຕົວຢ່າງຊ່ອງຂອງຂ້ອຍເນາະ ຂ້ອຍຈະໂພສໃນເວລາ 6 ໂມງເຊົ້າ, 12 ໂມງຕອນທ່ຽງ ແລະກະ 18 ໂມງ 30 ເນາະ. ອັນນີ້ແມ່ນຄລິບຍາວ. ສ່ວນຄລິບສັ້ນເນາະ ຄລິບສັ້ນຂ້ອຍຈະໂພສຕອນ 5 ໂມງເຊົ້າເນາະ ແລ້ວກະ 8 ໂມງ ແລ້ວກະຕໍ່ມາລະແມ່ນຊ່ວງຕອນ 2 ໂມງ ຈັ່ງຊີ້ເນາະ. 2 ໂມງແລ້ວກະ 5 ໂມງ ນີ້ເຫັນບໍ່ 5 ໂມງແລ້ວກະຕ້ອງແມ່ນຊ່ວງ 8 ໂມງ 20 ໂມງ ຈັ່ງຊີ້ນະ. ຂ້ອຍຈະຕ້ອງກຳນົດເວລາໄວ້ແນວນີ້ເນາະ ສະເພາະພວກຄລິບ ເພາະວ່າຄລິບນີ້ຈະເຮັດໃຫ້ຜູ້ຊົມນີ້ນະ ຮູ້ຈັກເຮົາ ແລ້ວກະໄດ້ສາລະຄວາມຮູ້ ແລະກະມີຄຸນປະໂຫຍດທີ່ດີເນາະ. ອັນທີສອງເນາະ ໂພສຢ່າງຕໍ່ເນື່ອງ. ການໂພສຢ່າງຕໍ່ເນື່ອງຂອງເຮົານີ້ຊິມີຜົນດີ ນັ້ນກໍຄືເຮັດໃຫ້ຜູ້ຄົນຫັ້ນນະ ເຫັນເຮົາຢູ່ຕະຫຼອດ ເຮົາຈະເຫັນຢູ່ໃນຟີດຕະຫຼອດເນາະ ຂຶ້ນຟີດຕະຫຼອດ. ອັລກໍຣິທຶມເພິ່ນຈະບໍ່ດັນຄລິບຂອງເຮົານະ ເຂົ້າໄປຢູ່ ໄປລົງຢູ່ລະດັບລ່າງໆເນາະ ເຮົາຈະຂຶ້ນມາຢູ່ໃນລະດັບຊັ້ນເທິງພີ້ ທາງເທິງພີ້ຫັ້ນນະ ເຮັດໃຫ້ໝູ່ເຂົ້າເຖິງໄດ້ງ່າຍເນາະ. ໂພສ ອັນທີສາມເນາະ ໂພສໃນເວລາທີ່ເໝາະສົມ. ການໂພສທີ່ໃນເວລາທີ່ເໝາະສົມນີ້ ເຮົາອາດຈະໂພສຂັ້ນເນາະ ຂັ້ນເວລາ. ຍົກຕົວຢ່າງວ່າ ເຮົາໂພສໄປແລ້ວ ເຮົາກຳນົດຢູ່ວ່າຊົ່ວໂມງໜຶ່ງເຮົາຕ້ອງໂພສເທື່ອໜຶ່ງ ສົມມຸດວ່າ ແຕ່ວ່າລະຫວ່າງຊົ່ວໂມງນີ້ນະ ພາຍໃນ 30 ນາທີນີ້ ເຮົາສາມາດໂພສໄດ້ບໍ່? ໂພສໄດ້ເນາະ. ອັນນັ້ນອັນທີໜຶ່ງ. ອັນທີສອງ ໂພສຈາກການຊີ້ນຳຂອງລະບົບເອງ ນັ້ນກໍຄືເວລາຍອດວິວຂອງເຮົານະຂຶ້ນມາແລ້ວເນາະ ເວລາເຮົາລົງຄລິບໄປປຶບ ມີຍອດວິວການຫຼິ້ນເນາະ ລະບົບເຂົາເຈົ້າຊິແຈ້ງເດ້ ຄລິບວິວຂອງຄຸນເນາະ ຫຼິ້ນໄປເທົ່ານີ້ຄັ້ງແລ້ວ ຈຳນວນເທົ່ານີ້ຄັ້ງແລ້ວ ຈຳນວນເທົ່ານີ້ຄັ້ງແລ້ວ ທ່ານຈະສ້າງຄລິບວິວເພີ່ມບໍ່ ຫຼືວ່າຫຍັງຫັ້ນນະ ເຫັນບໍ່? ລະບົບອັນນີ້ແມ່ນໃນເວລາທີ່ເໝາະສົມເນາະ. ບັດນີ້ຊິມາເວົ້າເພີ່ມເຂົ້າຕື່ມເນາະ ເຮົາຈະໄດ້ຫຍັງຈາກການໂພສເນາະ ຈາກການໂພສຢ່າງສະໝ່ຳສະເໝີນີ້ເນາະ. ໜຶ່ງ ເພີ່ມຄວາມສົນໃຈຂອງຜູ້ຄົນ ຂອງຜູ້ຄົນເນາະ ແລ້ວກໍຂອງ FC ຂອງເຮົາຫັ້ນ ໜ້າໃໝ່ໄດ້ເນາະ. ສອງ ສ້າງຄວາມໄວ້ໃຈໃຫ້ກັບຜູ້ຕິດຕາມ ຫຼືວ່າຜູ້ຄົນໃໝ່ໆ ຜູ້ຊົມຂອງເຮົາຫັ້ນເນາະ ມີຄວາມໄວ້ວາງໃຈກັບຄລິບເຮົາຫັ້ນ ກັບຕົນໂຕຂອງເຮົານີ້ເນາະ. ແລະ ອັນທີ ຍົກຕົວຢ່າງເນາະ ຍົກຕົວຢ່າງເຮົາສ້າງແບຣນສິນຄ້າໃດໜຶ່ງເນາະ ເຮົາໂພສເປັນປະຈຳນີ້ນະ ເຮົາໂພສລົງເປັນປະຈຳເນາະ ຫຼືວ່າເຮົາອອກມາໄລຟ໌ສົດເປັນປະຈຳຈັ່ງຊີ້ນະ ມັນຈະເຮັດໃຫ້ຜູ້ຊົມນີ້ນະ ເຂົ້າເຖິງສິນຄ້າຂອງເຮົາກໍໄດ້ຈັ່ງຊີ້ນະເນາະ ແລ້ວເຂົາກໍຈົດຈຳແບຣນຂອງເຮົາໄດ້ ຫຼືວ່າຈົດຈຳຊ່ອງຂອງເຮົານີ້ໄດ້ເນາະ. ອັນທີສາມເນາະ ເພີ່ມການມີສ່ວນຮ່ວມຂອງຜູ້ຕິດຕາມ ແລ້ວກະບໍ່ແມ່ນຜູ້ຕິດຕາມ ຂອງຜູ້ຊົມໜ້າໃໝ່ໆເນາະ ແລ້ວກະຜູ້ຊົມເກົ່າຂອງເຮົາຫັ້ນເນາະ. ອັນນີ້ນະ ເພີ່ມການມີສ່ວນຮ່ວມ ກໍຄືການສົນທະນາ ການນັ້ນ ເຂົ້າໄປມີການມີຄອມເມັນຫັ້ນແຫຼະເນາະ ພີ່ນ້ອງເນາະ ການສະແດງຄວາມຄິດເຫັນຫັ້ນແຫຼະເນາະ. ແລ້ວອັນທີສີ່ເນາະ ເພີ່ມການເຂົ້າເຖິງ ເພີ່ມການເຂົ້າເຖິງຂອງກຸ່ມເປົ້າໝາຍເນາະ ເພີ່ມການເຂົ້າເຖິງກຸ່ມເປົ້າໝາຍ ຈະເປັນຜູ້ຕິດຕາມ ແລະກະບໍ່ແມ່ນຜູ້ຕິດຕາມເນາະ ເປັນກຸ່ມເປົ້າໝາຍໃໝ່ໆເນາະ ທີ່ເຂົ້າມາຫັ້ນນະ ແລະເຂົາເຈົ້າກະໂອກາດທີ່ເຂົາເຈົ້າຈະເຂົ້າມາກົດຕິດຕາມເຮົາ ຍ້ອນການຊື່ນຊອບຂອງເຮົານີ້ນະ ກໍມີຫຼາຍຂຶ້ນແນ່ ເຫັນບໍ່ເນາະ ພີ່ນ້ອງເນາະ. ຈະຊ່ວຍເພີ່ມໃນການສ້າງແບຣນຂອງເຮົາຫັ້ນນະ ໄດ້ໄວ. ໃນ ນັ້ນກໍຄືຊ່ອຍໃຫ້ການຂະຫຍາຍໂຕຂອງຊ່ອງເຮົານີ້ນະໄດ້ໄວຂຶ້ນ. ນີ້ ເຫັນບໍ່? ອັນນີ້ແມ່ນການໂພສຢ່າງສະໝ່ຳສະເໝີເດີພີ່ນ້ອງເດີ. ເອົາ ຄລິບນີ້ດີ ມີປະໂຫຍດເນາະ ກົດໄລ ກົດແຊ ຄອມເມັນເຂົ້າມາເດີພີ່ນ້ອງເດີ ເພາະວ່າເວລາມັນຍາວຫຼາຍເກີນໄປແລ້ວ. ຂອບໃຈ.